ຫຼັງຈາກໃສ່ບາດຢາດນ້ຳຜູກຄໍຕໍ່ແຂນຮຽບຮ້ອຍ ແລະ ຕຽມອວຍພອນປີໃໝ່ຊຶ່ງກັນແລະກັນ ໄລຍະລໍຖ້າກິນນ້ຳຫວານກ່ອນພີ່ນ້ອງ ມາກິນນ້ຳຫວານກັນພີ່ນ້ອງ ໜ້າແຊບບໍ່? ໜ້າແຊບຄັກ ນ້ຳຫວານໜ້າແຊບຄັກ ມາເດີພີ່ນ້ອງ ມາກິນນຳກັນເດີ ຫວານໝາກຕ້າວ ໝາກຕ້າວພີ່ນ້ອງ ໝາກຕ້າວ ໜ້າແຊບ ມີໝາກຕ້າວ ແລ້ວກໍມີໝໍ້ນ້ອຍ ໝໍ້ນ້ອຍກໍແຊບ ຫຼາຍອັນກິນພີ່ນ້ອງ ມີເຝີ ມີລາບ ຕອນສວຍ ຈະເປັນການສັ່ງອາຫານຈາກຮ້ານອາຫານອີກຮອບໜຶ່ງ. ຕອນນີ້ແມ່ນວ່າ ຫຼັງຈາກແລ້ວໃສ່ບາດຢາດນ້ຳ ກິນເຂົ້າພາກເຊົ້າກ່ອນ ພາກສວຍມີອີກຮອບໜຶ່ງ ແລ້ວກໍມີອວຍພອນປີໃໝ່ລາວຊຶ່ງກັນແລະກັນ. ສັ່ນ ມັນສັ່ນ ອວຍພອນປີໃໝ່ລາວຊຶ່ງກັນແລະກັນ ແລ້ວກໍຈັ່ງເປັນອັນຈົບສິ້ນ ກໍປະມານ 2-3 ໂມງພຸ້ນແຫຼະພີ່ນ້ອງ ເພາະວ່າມື້ນີ້ຈະປັກຫຼັກຢູ່ທີ່ໂຮງຮຽນ ມສ ໄຊເສດຖາແຫ່ງນີ້ແຫຼະ ທີ່ເກົ່າເວລາເດີມພີ່ນ້ອງ ທີ່ເກົ່າເວລາເດີມ. ມາພີ່ນ້ອງກິນນຳກັນ ຖ້ວຍນ້ອຍ ແຕ່ວ່າຫຼາຍເດ້ ເຕັມ ແຊບພີ່ນ້ອງ ແຊບ ແຊບຫຼາຍ. ອັນແຊບໆກໍຄືໝາກຕ້າວນີ້ແຫຼະພີ່ນ້ອງ ອັນທີ່ແຊບກວ່າໝູ່ກໍຄືໝາກຕ້າວນີ້ແຫຼະ. ແຊບຄັກ. ດ້ານນອກເຂົາເຈົ້າເສບດົນຕີຢູ່ ແຕ່ກໍບໍ່ຄິດວ່າມັນຈະຜິດກົດຫຼືບໍ່ ຊິລອງເອົາລົງເບິ່ງເນາະພີ່ນ້ອງເນາະ. ຖ້າມັນຜິດກົດກໍຢ່າລືມ. ປີໃໝ່ພີ່ນ້ອງ ປີໃໝ່ ຈັກໜ່ອຍມາປ່ຽນເຄື່ອງ. ບັກຫຼາຍເລີຍ ບັກຫຼາຍເລີຍ. ມື້ນີ້ຄາດວ່າອາກາດຈະບໍ່ຮ້ອນປານໃດພີ່ນ້ອງ ໜ້າຈະບໍ່ຮ້ອນປານໃດ ໜ້າຈະພໍຢູ່ ເພາະວ່າດຽວນີ້ກະສວຍເຕີບ ແຕ່ອາກາດກະປົກກະຕິພີ່ນ້ອງ. ມາເດີກິນນຳກັນເດີ ແຊບພີ່ນ້ອງ ແຊບ ແຊບຄັກ. ໝາກຕ້າວຫຼາຍໆ ຕ້າວຫຼາຍ. ອັນນີ້ຈະເປັນໝໍ້ນ້ອຍ ໝໍ້ນ້ອຍທີ່ເຂົາເຈົ້າເຮັດ ແລ້ວກໍຕັດເປັນຕອນໆ ໜ້າຈະບໍ່ໄດ້ຍ່ອງຈາກໃບດອກພີ່ນ້ອງ. ແຊບ. ແຊບຄັກພີ່ນ້ອງ. ມັນສັ່ນ. ແຊບພີ່ນ້ອງ ມາເດີ. ປ້າດ ຖ້ວຍບັກໃຫຍ່ເບິດ ພີ່ນ້ອງເອີຍ ຖ້ວຍບັກໃຫຍ່ເບິດ. ແຊບຄັກ. ໃຫ້ພີ່ນ້ອງເບິ່ງຕົວນີ້ກ່ອນ. ຂອບໃຈຫຼາຍໆທີ່ຕິດຕາມຮັບຊົມ. ເຈົ້າ ຝາກກົດໄລກົດແຊຊ່ອງຈັນທະລາຍ Channel ໄດ້ເດີພີ່ນ້ອງ. ຂອບໃຈຫຼາຍໆອີກເທື່ອໜຶ່ງ. ຂອບໃຈ ບາຍບາຍ.